ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ ແລະ ຂ່າວນີ້ເຮົາມາຕິດຕາມທີ່ນັກວິເຄາະຊີ້ໃຫ້ເຫັນວ່າ ການຟື້ນຟູການເດີນເຮືອຢູ່ຊ່ອງແຄບຮອມຸດໃຫ້ກັບຄືນສູ່ປົກກະຕິ ຍັງປະເຊີນໜ້າກັບສິ່ງທ້າທາຍຫຼາຍຢ່າງ. ອີງຕາມການວິເຄາະຂໍ້ມູນທີ່ອົງການຕິດຕາມກວດກາການເດີນເຮືອທາງທະເລຫຼາຍແຫ່ງເປີດເຜີຍໃນຫວ່າງມໍ່ໆມານີ້ ສະແດງໃຫ້ເຫັນວ່າ ປັດຈຸບັນການຂົນສົ່ງທາງການຄ້າຜ່ານຊ່ອງແຄບຮອມຸດ ພວມໄດ້ຮັບການຟື້ນຟູເທື່ອລະກ້າວ, ແຕ່ປະສິດທິພາບການຂົນສົ່ງທາງນ້ຳ ແລະ ຄວາມໝັ້ນໃຈຂອງຕະຫຼາດຍັງບໍ່ສາມາດຟື້ນຟູຮອດລະດັບກ່ອນໜ້ານີ້ໄດ້ ເມື່ອທຽບໃສ່ໄລຍະກ່ອນເກີດການປະທະກັນລະຫວ່າງອາເມລິກາ-ອີຣານ. ນັກວິເຄາະຊີ້ໃຫ້ເຫັນວ່າ ການຂົນສົ່ງທາງນ້ຳມີຄວາມສ່ຽງສູງ, ຕົ້ນທຶນຄ່າປະກັນໄພສູງຂຶ້ນ, ລວມເຖິງຄວາມຂັດແຍ່ງກ່ຽວກັບລະບຽບການເດີນເຮືອລະຫວ່າງຝ່າຍຕ່າງໆ, ເຮັດໃຫ້ການຟື້ນຟູການເດີນເຮືອຢູ່ຊ່ອງແຄບຮອມຸດໃຫ້ກັບຄືນສູ່ສະພາບປົກກະຕິ ຍັງປະເຊີນໜ້າກັບສິ່ງທ້າທາຍຫຼາຍຢ່າງ. ໃນຕໍ່ໜ້າ, ການຂົນສົ່ງທາງນ້ຳຜ່ານຊ່ອງແຄບຮອມຸດຈະສາມາດຟື້ນຟູຮອດລະດັບໃດ ແມ່ນຈະສືບຕໍ່ໄດ້ຮັບຜົນກະທົບຈາກຫຼາຍປັດໄຈ, ເປັນຕົ້ນແມ່ນສະຖານະການຄວາມໝັ້ນຄົງຢູ່ພາກພື້ນ ແລະ ຄວາມຄືບໜ້າຂອງການເຈລະຈາທີ່ກ່ຽວຂ້ອງລະຫວ່າງອາເມລິກາ ແລະ ອີຣານ. ທ້າຍອາທິດທີ່ຜ່ານມານີ້, ອົງການປະເທດຜູ້ສົ່ງນ້ຳມັນເຊື້ອໄຟ ຫຼື ໂອເປັກ ອອກຖະແຫຼງການວ່າ ເຈັດປະເທດສະມາຊິກຂອງໂອເປັກບວກ ໄດ້ຈັດກອງປະຊຸມຜ່ານທາງອອນລາຍ ເພື່ອຄົ້ນຄວ້າພິຈາລະນາກ່ຽວກັບສະພາບການ ແລະ ທ່າອ່ຽງຂອງຕະຫຼາດທົ່ວໂລກ. ບັນດາປະເທດສະມາຊິກເຫັນດີວ່າ ນັບແຕ່ເດືອນສິງຫາທີ່ຈະມາເຖິງເປັນຕົ້ນໄປ ຈະເພີ່ມໂຄຕາການຜະລິດນ້ຳມັນເຊື້ອໄຟຂຶ້ນອີກ 188,000 ບາເຣວຕໍ່ມື້. ນອກຈາກນີ້ຍັງຈະຈັດກອງປະຊຸມເດືອນລະຄັ້ງ ເພື່ອຄົ້ນຄວ້າພິຈາລະນາສະພາບຕະຫຼາດ, ການປະຕິບັດຕາມກົດໝາຍ ແລະ ກົນໄກການຊົດເຊີຍ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ເວລາຂອງທາງພາກຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້, ສະບາຍດີ.